ເອົ້າ ລັ່ນ ເອົ້າ ຖືກບໍ່? ເອົ້າ ຖືກພີ່ນ້ອງ ໂອ້ຍ ຖືກ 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 ໂອ້ ໝານຢູ່ ເຮົາໃສ່ບ່ອນຫູເນາະ. ໂອເຄ ກາບສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ມື້ນີ້ກະມາພົບມາພໍ້ກັບບ່າວຄຸນຄືເກົ່າ. ສະບາຍດີຍາມເຊົ້າເນາະ ຕອນນີ້ກະປະມານ 6 ໂມງ 6 ໂມງເນາະ ແດດກຳລັງອອກ ຕອນນີ້ກະຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ. ມື້ນີ້ກະມາຢາມກັບດັກ ກັບດັກກະມີສາມຫຼັງຊື່ໆ ພີ່ນ້ອງ. ດຽວເຮົາມາລຸ້ນມາຊົມນຳກັນເນາະວ່າຊິໝານບໍ່. ຕອນນີ້ກະກ່ຽວເຂົ້າບໍ່ທັນແລ້ວເນາະ ແຕ່ວ່າຊິພັກຜ່ອນກ່ອນ ເພາະວ່າສຸກກະສຸກແຫຼະພີ່ນ້ອງ ແຕ່ວ່າຢູ່ໄຮ່ກະເຂົ້າກະສຸກແລ້ວ ແຕ່ວ່າບໍ່ມີຄົນຮູດ. ຕອນນີ້ກະມີແຕ່ອີ່ແມ່ກັບພໍ່ຢູ່ເທິງເນາະ. ມື້ນີ້ກະພໍ່ກະເມືອບ້ານ ມື້ນີ້ວ່າຊິຂຶ້ນເນາະ ມື້ວັນທີ 9 ເດີພີ່ນ້ອງ. ມື້ນີ້ກະຊິອັບລົງຄລິບກະຈັກມື້ໃດດອກ ມື້ນີ້ວັນທີ 9 ຊິລົງຄລິບກະບໍ່ຈັກມື້ໃດ. ດຽວເຮົາມາລຸ້ນມາຊົມນຳກັນພີ່ນ້ອງ ບັນຍາກາດຍາມເຊົ້າຢູ່ໄຮ່ຢູ່ນາ. ໄປ ໄປລຸຍກັນເລີຍ. ຫາບໍ່ມີຕາກ້ອງ ເອີຍ ບໍ່ແມ່ນ ບໍ່ມີຂາຕັ້ງເລີຍເນາະ ຂາຈັບກ້ອງເຮົາ. ບັນຍາກາດຢູ່ນາຕອນເຊົ້າ. ໂອ້ ຢູ່ນີ້ບໍ່ມີດອກໄຟພີ່ນ້ອງ. ຄັນມີດອກໄຟນີ້ ຄັນມີໄຟຟ້ານະ ຄັນໄດ້ຕໍ່ໄຟຟ້າ ແຕ່ວ່າມັນໄກຈາກບ້ານເຮົາປະມານ 2 ຫຼັກ 2 ຫຼັກເນາະ ກວ່າຊິຮອດບ້ານເຮົາ 2 ຫຼັກ ມາແຕ່ນານີ້ 2 ຫຼັກ. ຄັນເຮົາໄດ້ຕໍ່ໄຟນີ້ ແລ້ວກະໄປຫຼໍ່ແມງນີ້ຄືຊິຫຼາຍພີ່ນ້ອງຢູ່ນີ້. ບ່າວຄຸນເຮັດຢູ່ບ້ານ ມັນບໍ່ຄ່ອຍຫຼາຍ ມີແຕ່ຈັກຈັ່ນ ຈັກຈັ່ນ ແມງສອນມັນບໍ່ມາ ມີແຕ່ຈັກຈັ່ນເນາະ ມີແຕ່ຈັກຈັ່ນ. ມາຢາມຫຼັງນີ້ກັນກ່ອນ ເຮົາໃສ່ບ່ອນມັນຕົ້ນເນາະ ຢ້ານມັນກິນ ແຕ່ວ່າບ່ອນມັນກິນກະເກົ່າໆແຫຼະພີ່ນ້ອງ ຮອຍເກົ່າໆແລ້ວ. ເຮົາໃສ່ສາມຫຼັງ. ເຮົາຊື້ກັບມາໃໝ່ 20 ຫຼັງ ຂະໜາດຈັກຊັງຕີເນາະ ເອີຍ ບໍ່ແມ່ນ ປະມານ 10 ຊັງຕີນີ້ແຫຼະ ຝ່າມືນີ້ເນາະ ສ່ຳຝ່າມື ຫຼັງໜຶ່ງ 4000 ຫຼັງໜຶ່ງ 4000 ພີ່ນ້ອງ ຈັກຖືກຫຼືບໍ່ 10 ຫຼັງ 10 ຫຼັງນີ້ 45 ພັນກີບ ເຮົາຊື້ 20 ຫຼັງ ຖືກ 90 ຫຼັງໜຶ່ງນີ້ 4000 ປາຍເນາະ 4000 ປາຍນີ້ ເຮົາໃສ່ບ່ອນນີ້ແຫຼະພີ່ນ້ອງ. ດຽວເຮົາມາລຸ້ນນຳກັນ. ໂອ້ ໝາກຖົ່ວກະຫຼາຍພີ່ນ້ອງ ແຕ່ວ່າບໍ່ມີຄົນເກັບ ເຮົາກິນເບື່ອແລ້ວເນາະ ກິນເບື່ອແລ້ວ ຂາຍກະຂາຍບໍ່ອອກ ເພາະວ່າໝາກບໍ່ຄ່ອຍງາມປານໃດ. ໂອ້ຍ ມັນບໍ່ມາແຫຼະພີ່ນ້ອງ ມັນບໍ່ມາ. ເຮົາຊື້ກັບນີ້ວ່າຊິໃສ່ຢູ່ພູແດງ ໃສ່ຢູ່ພູແດງ. ນີ້ເຮົາໃສ່ເຫຍື່ອ ເຫຍື່ອກັບມັນຕົ້ນ. ຊ່ວງນີ້ນີ້ໃສ່ກະຍັງບໍ່ຖືກ ເພາະວ່າເຂົ້າມັນຍັງເນາະ. ພຸ້ນແຫຼະ ເດືອນ 12 ພຸ້ນແຫຼະ ເດືອນ 12 ພຸ້ນແຫຼະພີ່ນ້ອງ. ໝາກຖົ່ວ ຖົ່ວດຳ ກິນແລ້ວບໍ່ລ້າງເລີຍ ຕາມພາສາບ້ານເຮົາ. ເຮົາໃສ່ໂນ່ນນີ້ສອງຫຼັງ ຄັນມີບ່ວງ ໃສ່ບ່ວງນີ້ມີລຸ້ນພີ່ນ້ອງ ວ່າໃສ່ດົນໃນບ່ວງ ມັນເອົາໃສ່ບ່ວງນີ້ ບ່າວຄຸນເຮັດບໍ່ເປັນ ຢາກເຮັດເດ້ ລອງເຮັດແຫຼະ ແຕ່ວ່າມັນບໍ່ຮັດ ມັນບໍ່ຮັດເນາະ. ຈັກເຂົາເຮັດກັບສາຍອີ່ຫຍັງ ບໍ່ຮູ້. ບ່ອນນີ້ມັນມີຮູມັນ ເຮົາໃສ່ບ່ວງນີ້ມີລຸ້ນຊິຖືກ ເຮົາໃສ່ດົນນີ້ ກັບນີ້ຄືນໜຶ່ງ ຄືນໜຶ່ງ. ເອົ້າ ລັ່ນ ເອົ້າ ຖືກບໍ່? ເອົ້າ ຖືກພີ່ນ້ອງ ໂອ້ຍ ຖືກ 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 ໂອ້ ໝານຢູ່ ເຮົາໃສ່ບ່ອນຫູມັນເນາະ ໝານຢູ່ ໝານຢູ່ ແຕ່ວ່າຈັກໃຫຍ່ຫຼືບໍ່ ນີ້ບໍ່ຮູ້. ໂອ້ຍ ໝານຢູ່ພີ່ນ້ອງ ປາດໂທ້ ໄດ້ກິນໜູແລ້ວ ຄົບຮອບປີ ປີໜຶ່ງໄດ້ກິນໜູ. ໂອ້ຍ ຄັນບໍ່ໃສ່ກັບນີ້ ບໍ່ໄດ້ກິນໜູເດ້ພີ່ນ້ອງ. ໝານບໍ່ຄົນນີ້ ເຮົາໃສ່ບ່ອນນີ້ເດີ ເຫັນບໍ່? ມັນຕົດຂາວໆ. ນີ້ພີ່ນ້ອງ ໂຕນ້ອຍຊື່ໆເນາະ ລູກມັນ ໜູພຸກ ລູກມັນຊື່ໆ ບໍ່ແມ່ນໂຕແມ່ ລູກ ສາມຫຼັງ ສອງຫຼັງແລ້ວໄດ້ໂຕໜຶ່ງ. ໄປ ມາລຸ້ນຫຼັງຕໍ່ໄປເລີຍ ຫຼັງຕໍ່ໄປນີ້ພຸ້ນ ພັກເບື້ອງນັ້ນ ຄັນເຮົາໃສ່ບ່ວງນີ້ ໂອ້ ນີ້ແຖວນີ້ມີແຕ່ທາງໜູເລີຍນີ້. ຄັນເຮົາໃສ່ບ່ວງນີ້ມີລຸ້ນເດ້ ມີລຸ້ນຢູ່ແລ້ວລະ ຄັນເຮົາໃສ່ບ່ວງ. ບ່ອນນີ້ເຮົາບໍ່ຖົມເລີຍ ເຮົາໃສ່ບໍ່ຖົມເລີຍ. ອ້າວ ລັ່ນ ລັ່ນ ໂອ້ຍ ລັ່ນແຕ່ວ່າບໍ່ຖືກ ລັ່ນແຕ່ວ່າບໍ່ຖືກພີ່ນ້ອງ. ມັນລັ່ນເອງບໍ່ ຫຼືຈະວ່າຈັ່ງໃດ? ສາມຫຼັງໂຕໜຶ່ງ ເອົາໄວ້ໃຫ້ມັນກິນອຸ່ນທ້ອງ. ນີ້ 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 ເຮົາຈະບໍ່ຖ່າຍແບບຈະໆ ໃຫ້ເບິ່ງແບບຈະໆເດ້ ໄດ້ຖ່າຍໄດ້ແຕ່ສ່ຳນີ້. ໄປ ສາມຫຼັງເຮົາໄດ້ໂຕໜຶ່ງພີ່ນ້ອງ ກະຖືວ່າໂອເຄຢູ່ເດ້ ໂອເຄຢູ່. ປີແລກແຫກໝານເດີພີ່ນ້ອງເດີ ມີໂອກາດກະຊິໄປກັບເບົາສຸດ ຖ້າເພິ່ນຊວນເນາະ. ເຮົາແບບບໍ່ຄ່ອຍຮູ້ຈັກປ່າດົງປານໃດ ມີແຕ່ວ່າໄປກັບເພິ່ນ ປ່າດົງ ຖ້າເພິ່ນຊວນກະຊິໄປ ຖ້າບໍ່ຊວນກະຊິເລາະຕາມມໍ່ໆນີ້ແຫຼະ ຕາມເຮົາຮູ້ນີ້ແຫຼະ. ຊື້ກັບມາ ປີກາຍກະຊື້ ປີນີ້ກະຊື້ ໂອ້ຍ ຊື້ປີລະເທື່ອ ແຕ່ວ່າຊື້ບໍ່ຫຼາຍດອກ 20 ຫຼັງ 20 ຫຼັງ ປີກາຍກະ 20 ຫຼັງ ປີນີ້ກະ 20 ຫຼັງ. ປີນີ້ກະອັບເລເວວແດ່ ອັບເລເວວແດ່ ໃຫຍ່ຂຶ້ນ. ປີກາຍນີ້ ນີ້ໆ ມາເບິ່ງກັບເຮົານີ້ ນີ້ ຂະໜາດໜ້າຈະປະມານ 12 ເຊັນນີ້ແຫຼະ ປະມານ 12 ເຊັນເນາະ 12 ຫຼືວ່າປະມານ 12 13 ນີ້ແຫຼະພີ່ນ້ອງ. ບ່າວຄຸນບໍ່ໄດ້ແທກເນາະ ກະ ກະຮອກກະແຕນີ້ກະຄືຊິບໍ່ເຫຼືອດອກ ເພາະວ່າເຮົາເຄີຍໃສ່ໂຕນ້ອຍໆ ຫຼຸດກວ່ານີ້ປະມານ 9 ເຊັນນີ້ກະ ບາງໂຕກະຢູ່ ບາງໂຕກະບໍ່ຢູ່ເນາະ. ອັນນີ້ກະຄືວ່າແຫຼະ ຖ້າມັນຖືກບ່ອນຄັກໆກະຊິຢູ່ ຖືກບໍ່ຄັກກະຊິບໍ່ຢູ່ ເພາະວ່າກະຮອກນີ້ມັນໃຫຍ່ເນາະ ກະຮອກໂຕໃຫຍ່. ແຕ່ວ່າກະແຕນີ້ບໍ່ເຫຼືອດອກ ກະແຕນີ້ບໍ່ເຫຼືອ ເພາະວ່າກະແຕນີ້ມັນບໍ່ໃຫຍ່ປານໃດ ກະຮອກນີ້ມັນໃຫຍ່ ໂຕໃຫຍ່ເນາະ. ໄປ ສ່ຳນີ້ແຫຼະພີ່ນ້ອງ. ໂອ້ຍ ມາເບິ່ງເຂົ້າໜ້າເຮົາຄືວ່າດຳໆເດ້ ມັນບໍ່ແມ່ນແນວຍ້ອນ ເອີຍ ແນວພັນມັນເດ້ ມັນເປັນ ຈັກວ່າຊິວ່າຈັ່ງໃດ ມັນດຳນະ ມັນດຳ ນີ້ ມັນເນົ່າ ມັນຊິເນົ່ານະພີ່ນ້ອງ. ໄຮ່ນີ້ແຫຼະ ບ່າວຄຸນຖ່າຍຕອນແລ້ວດຳປະມານ 1 ເດືອນ ມັນຕາຍໝົດພຸ້ນ ບ່ອນນັ້ນເນາະ ນີ້ ຕາຍໝົດ ມັນມີນ້ຳ ນ້ຳເລິກຫຼາຍ. ໂອ້ ເຂົ້າໜ້າກະສາມຊາແລ້ວ ອັນນ່າ ແລ້ວຫຸດເຂົ້ານີ້ ໂອ້ຍ ລົ້ມໝົດແລ້ວ ຕາມເບິ່ງ. ກ່ຽວກຳລັງຄັກນີ້ ດຽວນີ້ແຫຼະ ກ່ຽວກຳລັງດີ. ຄົນອື່ນເຂົາກ່ຽວແລ້ວໝົດແລ້ວພີ່ນ້ອງ ເຮົາຍັງ ໂອ້ຍ ອີ່ຫຍັງມາດຸດນີ້ ໜູບໍ່? ເຂົ້າໜ້າກໍບໍ່ງາມ. ປີທີສາມກັບປີນີ້ ຈັກເຂົາເອີ້ນເຂົ້າຫຍັງ ເຂົ້າດອກດູ່ບໍ່? ເຮົາກໍບໍ່ຮູ້ເລື່ອງເຂົ້າເນາະ ເຮັດນາບໍ່ດົນນະ. ນາຫຼາຍອີ່ຫຍັງ ຫຼາຍແນວພຸ້ນ. ຖ້າດິນເຊົາຊຶມເລີຍເນາະ ຊິໄປໃສ່ພາກແບງນັ້ນພີ່ນ້ອງ ເອົາຂີ້ແກບໄປຖົມ ແລ້ວກໍໃສ່ເຫຍື່ອກັບເຂົ້ານີ້ແຫຼະ ໃສ່ເຫຍື່ອກັບເຂົ້າ. ບາງທີກໍເອົາກະປູ ບາງທີກໍເອົາກະປູເນາະ. ກະປູນີ້ໜູພຸກແຮງມັກ ກະປູນີ້ ໃຜມີກະປູນີ້ເນາະ ກະປູນານີ້ແຫຼະ ເອົາມາສຽບໃສ່ ຖືກໝານ. ຄັນມີໜູນີ້ບໍ່ພາດ ຄືປີກາຍບ່າວຄູນໃສ່ກໍບໍ່ພາດ ຖືກຕົວແມ່ຕົວຍັກເລີຍ. ຄລິບນີ້ກໍຊິປະມານນີ້ແຫຼະ ຝາກເປັນກຳລັງໃຈ ກົດໄລ ກົດຕິດຕາມໃຫ້ເດີພີ່ນ້ອງ ເພື່ອມີແຮງໃຈໃນການເຮັດຄລິບຕໍ່ໄປ. ການກົດໄລກໍບໍ່ໄດ້ເງິນດອກພີ່ນ້ອງ ແຕ່ວ່າເພື່ອມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ດຽວມາເບິ່ງເຂົ້າກ່ອນ ເຂົ້າທີ່ເຮົາກ່ຽວ ມື້ວານກະໄປແບກເຂົ້າເນາະ ຢ້ານຝົນຕົກ ເພາະວ່າຊ່ວງນີ້ກະເປັນຊ່ວງພາຍຸ ຈັກພາຍຸອີ່ຫຍັງດອກ. ມື້ນັ້ນກະ ໂອ້ຍ ມື້ວັນທີ 6 ບໍ ວັນທີ 6 ຄືນວັນທີ 6 ບໍ ໂອ້ ທາງອັດຕະປືເຮົານີ້ກະເສຍຫາຍໜັກ ແຕ່ວ່າບ້ານເຮົານີ້ກະບໍ່ຄ່ອຍຖືກ ແຕ່ວ່າມັນລົມແຮງໆນີ້ ເຂົ້າທີ່ເຮົາ ອັນນະ ເທົ່າທີ່ເຮົາກ່ຽວໄດ້ເນາະ ປະມານນີ້. ປີນີ້ມາລຸ້ນວ່າຊິໄດ້ຈັກສອບ ປີກາຍ 10 ປາຍເນາະ ປີກາຍ ປີຊືນ 20 21 22 ບໍ ປະມານນັ້ນເນາະ. ປີແລກ ອັນນີ້ປີທີສາມ ເຮືອນກະເຮັດບໍ່ທັນແລ້ວເທື່ອ. ໂອ້ ແມງຈິຫຼໍ່ນີ້ເຮົາຂຸດມື້ວານນີ້ ໄດ້ແລ້ວໂຕໜຶ່ງ ອັນນີ້ຍັງອີກ ຍັງເຮັດຂຸມອີກ ຍັງເຮັດຮູໃໝ່ເນາະ ມັນມີສອງໂຕເດ້ ບາງຮູມັນມີສອງໂຕ. ນີ້ບ່ອນນີ້ກະເຮົາບໍ່ໄດ້ ມື້ວານນີ້ບໍ່ໄດ້ ນີ້ ເຮັດຮູໃໝ່ອີກ ນີ້ ມັນມີສອງໂຕຄືກັນຢູ່ນີ້ ນີ້. ແຕ່ວ່າບ່ອນນີ້ເຮົາໄດ້ ບ່ອນນີ້ເຮົາໄດ້ ເຮົາໄດ້ກໍຍັງມີອີກໂຕໜຶ່ງ. ໂອ້ ຄັກເນາະ ນີ້ ເຮົາໄດ້ບ່ອນນີ້ ແລ້ວກໍຍັງອີກຮູໜຶ່ງ. ເສຍດາຍເຮົາບໍ່ໄດ້ຖືສຽມ ເມື່ອວານເຮົາຂຸດກັບຈົກ. ໂອ້ ນີ້ ກະຕູບເຮົາ ຄັນຝົນຕົກກະບໍ່ເຫຼືອດອກ. ພີ່ນ້ອງ ຄລິບນີ້ກໍຊິປະມານນີ້ແຫຼະເນາະ. ຝາກເປັນກຳລັງໃຈ ກົດໄລ ກົດຕິດຕາມແດ່ເດີພີ່ນ້ອງ ເພື່ອມີແຮງໃຈໃນການເຮັດຄລິບຕໍ່ໄປ. ສຳລັບຄລິບນີ້ຂໍລາໄປກ່ອນ ດຽວເຮົາມາພົບມາພໍ້ກັນຢູ່ພູແດງ ບັນຍາກາດຢູ່ພູແດງຕໍ່ ໄປຮູດເຂົ້າໄຮ່.